ການປ່ຽນໂສມໜ້າໃໝ່ຂອງນະຄອນຫຼວງວຽງຈັນ ໂດຍມີການພັດທະນາໂຮງແຮມລ້ານຊ້າງ ເປັນໜຶ່ງໃນຈຸດສຸມດັ່ງກ່າວ, ຖືເປັນບາດກ້າວສຳຄັນໃນການຍົກລະດັບການທ່ອງທ່ຽວຂອງລາວ ໃຫ້ນັບມື້ນັບມີຄວາມທັນສະໄໝ ແລະ ສາມາດແຂ່ງຂັນກັບລະດັບສາກົນໄດ້ຫຼາຍຂຶ້ນ. ນີ້ແມ່ນບົດບາດຂອງໂຮງແຮມລ້ານຊ້າງ ໂສມໜ້າໃໝ່ຕໍ່ກັບການພັດທະນາການທ່ອງທ່ຽວ ແລະ ພາກລັດຂອງນະຄອນຫຼວງວຽງຈັນ. ສັນຍະລັກແຫ່ງຄວາມທັນສະໄໝທີ່ຄູ່ກັບປະຫວັດສາດ, ໂຮງແຮມລ້ານຊ້າງບໍ່ແມ່ນແຕ່ເປັນທີ່ພັກເຊົາແຕ່ເທົ່ານັ້ນ ຫຼື ຈຸດໝາຍຕາທີ່ສຳຄັນແຄມຂອງ. ການປ່ຽນໂສມໜ້າໃໝ່ຈະຊ່ວຍສ້າງພາບລັກທີ່ສະຫງ່າງາມໃຫ້ກັບນະຄອນຫຼວງວຽງຈັນ, ເປັນການປະສົມປະສານລະຫວ່າງມູນເຊື້ອອັນເກົ່າແກ່, ຄວາມທັນສະໄໝ, Modern Luxury ຊຶ່ງເປັນສິ່ງທີ່ນັກທ່ອງທ່ຽວທົ່ວໂລກກຳລັງຊອກຫາ. ການດຶງດູດນັກທ່ອງທ່ຽວລະດັບສູງ High End Tourist, ການມີໂຮງແຮມລະດັບຫ້າດາວທີ່ມີມາດຕະຖານທາງດ້ານການບໍລິການລະດັບໂລກຢູ່ແຄມຂອງ ຈະຊ່ວຍດຶງດູດກຸ່ມນັກທ່ອງທ່ຽວທີ່ມີກຳລັງຊື້ສູງ, ນັກທຸລະກິດ ແລະ ຄະນະຜູ້ແທນລະດັບຊາດ. ສິ່ງນີ້ຈະສົ່ງຜົນດີຕໍ່ພາບລັກເສດຖະກິດໂດຍລວມ, ເພາະມີການໃຊ້ຈ່າຍທີ່ສູງຂຶ້ນໃນຂົງເຂດຕົວເມືອງ. ເປັນສູນການທ່ອງທ່ຽວແບບ IMCE ຫຼື Mix ດ້ວຍການອອກແບບໃໝ່ທີ່ມີຫ້ອງປະຊຸມ ແລະ ສູນຈັດງານທີ່ທັນສະໄໝ. ໂຮງແຮມລ້ານຊ້າງກາຍເປັນຈຸດສຸດຍອດທາງຍຸດທະສາດທີ່ສຳຄັນສຳລັບການທ່ອງທ່ຽວແບບ Mix. ສິ່ງນີ້ຈະຊ່ວຍໃຫ້ນະຄອນຫຼວງວຽງຈັນສາມາດຮອງຮັບການຈັດກອງປະຊຸມລະດັບພາກພື້ນ ແລະ ສາກົນໄດ້ຢ່າງເຕັມຮູບແບບ. ການເຊື່ອມໂຍງກັບການທ່ອງທ່ຽວແຄມຂອງ. ບໍລິເວນແຄມຂອງແມ່ນຫົວໃຈຂອງການທ່ອງທ່ຽວໃນນະຄອນຫຼວງວຽງຈັນ. ການພັດທະນາໂຮງແຮມລ້ານຊ້າງຈະຊ່ວຍສ້າງ ຫຼື ແຮງຊຸກຍູ້ຮ່ວມກັບສະຖານທີ່ອ້ອມຂ້າງ ເຊັ່ນ ຕະຫຼາດກາງຄືນ ເພື່ອຄວາມຄຶກຄັກ ແລະ ຄວາມສວຍງາມໃນຍາມຄ່ຳຄືນ. ສວນສາທາລະນະ ສົ່ງເສີມການພັກຜ່ອນຢ່ອນໃຈ ແລະ ການຍ່າງຊົມຕົວເມືອງ Walking Tour. ການບໍລິການອາຫານ ດຶງດູດໃຫ້ມີຮ້ານອາຫານ ແລະ ຄາເຟລະດັບສູງເກີດຂຶ້ນໃນບໍລິເວນໃກ້ຄຽງ. ການສ້າງປະສົບການແບບໃໝ່. ບົດບາດທີ່ສຳຄັນທີ່ສຸດແມ່ນການເປັນທູດວັດທະນະທຳ. ເຖິງວ່າຈະມີຄວາມທັນສະໄໝ, ແຕ່ການບໍລິການ ແລະ ການອອກແບບທີ່ແຝງໄປດ້ວຍເອກະລັກລາວ ຊ່ວຍສ້າງຄວາມປະທັບໃຈໃຫ້ກັບນັກທ່ອງທ່ຽວ, ເຮັດໃຫ້ເຂົາເຈົ້າຮູ້ສຶກອົບອຸ່ນ ແລະ ເຂົ້າໃຈໃນຄວາມເປັນລາວໃນມາດຕະຖານສາກົນ. ໂຮງແຮມລ້ານຊ້າງໂສມໜ້າໃໝ່ຈະບໍ່ແມ່ນພຽງແຕ່ຕຶກອາຄານທີ່ສວຍງາມແຕ່ເທົ່ານັ້ນ, ແຕ່ມັນຍັງເປັນຕົວຂັບເຄື່ອນທີ່ສຳຄັນໃນການເຮັດໃຫ້ນະຄອນຫຼວງວຽງຈັນກາຍເປັນຈຸດໝາຍປາຍທາງຂອງການທ່ອງທ່ຽວທີ່ໂດດເດັ່ນໃນອາຊຽນ, ສ້າງວຽກເຮັດງານທຳ ແລະ ເຜີຍແຜ່ວັດທະນະທຳລາວສູ່ສາຍຕາຊາວໂລກຢ່າງສະຫງ່າງາມ. ໂຮງແຮມລ້ານຊ້າງ ລ້ານຊ້າງໂຮເທວ ຊຶ່ງເປັນໂຮງແຮມທີ່ມີປະຫວັດສາດຍາວນານ ແລະ ເປັນສັນຍະລັກແຫ່ງໜຶ່ງຂອງນະຄອນຫຼວງວຽງຈັນ, ພວມເຂົ້າສູ່ບາດກ້າວໃໝ່ທີ່ໜ້າສົນໃຈ ພາຍໃຕ້ການຮ່ວມມືຂອງກຸ່ມບໍລິສັດລົງທຶນໃໝ່ ເພື່ອຍົກລະດັບໃຫ້ກາຍເປັນໂຮງແຮມລ້ານຊ້າງອາວັນເດ. ນີ້ແມ່ນຈຸດສຳຄັນຂອງການປ່ຽນແປງ ແລະ ບົດບາດໃໝ່ຂອງໂຮງແຮມແຫ່ງນີ້, ການປະສົມປະສານລະຫວ່າງຄວາມເກົ່າແກ່ ແລະ ຄວາມທັນສະໄໝ. ໂຮງແຮມລ້ານຊ້າງມີຊື່ສຽງໃນຖານະເປັນໂຮງແຮມຮັບແຂກບ້ານແຂກເມືອງມາຫຼາຍທົດສະວັດ. ໃນບົດບາດໃໝ່ນີ້, ອາວັນດາຈະເຂົ້າສູ່ປັບປຸງພື້ນຖານໂຄງລ່າງໃຫ້ມີຄວາມທັນສະໄໝ, ແຕ່ຍັງຄົງຮັກສາເອກະລັກຂອງຄວາມເປັນລາວ, ສະຖາປັດ ແລະ ກິ່ນອາຍຂອງວັດທະນະທຳລາວທີ່ເປັນມູນເຊື້ອໄວ້. ການຍົກລະດັບບໍລິການສູ່ມາດຕະຖານສາກົນ, ປ່ຽນໂສມໜ້າໃໝ່ ບໍ່ແມ່ນພຽງແຕ່ເປັນສີສັນໃໝ່, ແຕ່ແມ່ນການນຳເອົາລະບົບການບໍລິການແບບມືອາຊີບໃນລະດັບສາກົນເຂົ້າມາໃຊ້ເພື່ອຮັບຮອງນັກທ່ອງທ່ຽວລະດັບສູງທີ່ຕ້ອງການຄວາມສະດວກສະບາຍ ແລະ ການບໍລິການທີ່ດີເລີດ. ນັກທຸລະກິດ ດ້ວຍການປັບປຸງຫ້ອງປະຊຸມ, ຫ້ອງຈັດງານລ້ຽງ ແລະ ສິ່ງອຳນວຍຄວາມສະດວກດ້ານທຸລະກິດທີ່ທັນສະໄໝ. ດ້ວຍທີ່ຕັ້ງຕິດແຄມຂອງ ແລະ ໃກ້ກັບສະຖານທີ່ສຳຄັນທາງປະຫວັດສາດ, ໂຮງແຮມລ້ານຊ້າງອາວັນດາຈະກາຍເປັນສູນກາງຂອງການພັກຜ່ອນ ແລະ ການທ່ອງທ່ຽວໃນເຂດຕົວເມືອງ, ຊ່ວຍຊຸກຍູ້ພາບລັກຂອງນະຄອນຫຼວງວຽງຈັນໃຫ້ມີຄວາມໂດດເດັ່ນໃນເວທີການທ່ອງທ່ຽວພາກພື້ນ, ການຊຸກຍູ້ເສດຖະກິດ ແລະ ການຈ້າງງານ. ການເປີດໂຕໃນບົດບາດໃໝ່ນີ້ ໝາຍເຖິງການສ້າງວຽກເຮັດງານທຳໃຫ້ແກ່ຄົນລາວໃນທ້ອງຖິ່ນ ໃນຂະແໜງການບໍລິການຕ່າງໆ ແລະ ການທ່ອງທ່ຽວ. ການດຶງດູດເງິນຕາ ຜ່ານການຈັດຕັ້ງກອງປະຊຸມລະດັບຊາດ ແລະ ສາກົນ ທີ່ມັກເລືອກໃຊ້ສະຖານທີ່ທີ່ເປັນປະຫວັດສາດ ແລະ ຄວາມງາມສະຫງ່າ, ການເປັນສ່ວນໜຶ່ງຂອງການພັດທະນາແຄມຂອງ. ບົດບາດໃໝ່ຂອງໂຮງແຮມແຫ່ງນີ້ຍັງສອດຄ່ອງກັບແຜນພັດທະນາແຄມຂອງຂອງນະຄອນຫຼວງວຽງຈັນ, ກາຍເປັນເສດຖະກິດ, ການຄ້າ, ການທ່ອງທ່ຽວທີ່ສວຍງາມ ແລະ ມີຊີວິດຊີວາ. ໂຮງແຮມລ້ານຊ້າງອາວັນດາ ບໍ່ແມ່ນພຽງແຕ່ປ່ຽນຊື່, ແຕ່ແມ່ນເປັນການຄືນຊີວິດໃຫ້ກັບຕຳນານທີ່ພັກຂອງລາວ ໃຫ້ພ້ອມກ້າວໄປສູ່ຍຸກສະໄໝໃໝ່ ໂດຍຮັກສາໄວ້ຈິດວິນຍານຂອງຄວາມເປັນລາວໄວ້ຢ່າງເຕັມປ່ຽມ.